ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ. ມາອີກແລ້ວ ມາອີກແລ້ວ ມາເຮັດແນວກິນບັດນີ້ພີ່ນ້ອງເອີຍ. ໄປໃສກະໜີບໍ່ພົ້ນເຮັດແນວກິນ. ເຮົາໄດ້ປີກໄກ່ມາແລ້ວ ປີກໄກ່. ສາວພຽວຄືຢາກກິນຜັດໃສ່ໜໍ່ໄມ້ສົ້ມເນາະ ໄກ່ຜັດໜໍ່ໄມ້ສົ້ມ ໄກ່ຜັດໜໍ່ໄມ້ດອງ. ອັນໃຊ້ເປັນປີກເນາະ ໃຊ້ເປັນໄກ່ບ້ານ ຫຼື ໄກ່ພັນກໍໄດ້ ຫຼື ໃຊ້ເປັນເນື້ອ ຫຼື ໃຊ້ເປັນແບບໃດກໍໄດ້ເນາະ ແຕ່ວ່າຈະກິນແບບປີກ. ນີ້ ພິກແກງກະ ພິກແກງເຜັດ ໃຊ້ແບບສຳເລັດ. ດຽວເອົາໄກ່ໄປລ້າງກ່ອນເນາະ. ສັບໄກ່ໃຫ້ເປັນຕອນ. ໃສ່ພິກແກງ ອັນນີ້ພິກແກງເຜັດເດີພີ່ນ້ອງ ພິກແກງເຜັດແຕ່ບໍ່ເຜັດ ແປກບໍ່? ໂອ້ຍ ໄຟ. ໄຟແຮງກະດໍ້. ມາ ພີ່ນ້ອງ ໃສ່ໄກ່ບັດນີ້ ອື້ຫື ໄຟ. ເອີຍ ແສບຕາ. ປຸງໆ ບັດນີ້. ແປ້ງນົວ ຫົວຈີ່ ນ້ຳຕານ. ແລ້ວກໍໃສ່ນ້ຳເນາະພີ່ນ້ອງ ເພື່ອໃຫ້ໄກ່ສຸກ. ປິດຝາບັດນີ້. ໃສ່ໃບກະເພົານຳເນາະພີ່ນ້ອງ. ເອີ ຮ້ອນຂະໜາດພີ່ນ້ອງເອີຍ ໄປເລັດຊາຍ ຮ້ອນແບບນີ້ ບໍ່ໄຫວແລ້ວຂ້ອຍສຸ ຢູ່ເຮືອນກໍຊິເປັນລົມແລ້ວ ຈະໃຫ້ໄປຫາເລາະຫຼິ້ນ ເປັນລົມອີ່ຫຼີ. ສີສົ້ມ ປານແກງສົ້ມ ໄກ່ ໄກ່ເປື່ອຍນຳ ເປື່ອຍໄວຢູ່ດອກໄກ່ພັນ. ໃສ່ໜໍ່ໄມ້ສົ້ມນຳບັດ. ມາ ໃສ່ໃບກະເພົາບັດນີ້ ໄດ້ແລ້ວ. ສຸດຍອດເມນູນີ້ ບໍ່ໄດ້ກິນດົນ ດົນ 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 ໃຫ້ດົນວ່າ ຄຶດຢາກ. ອ້າວ ຈົບ ພ້ອມເສີບໄດ້ເລີຍ. ມາເດີພີ່ນ້ອງ ກິນເຂົ້ານຳກັນ. ກິນເມນູຜັດແຕ່ມື້ນີ້ ຈະກິນກັບເຂົ້າໜຽວ ໄດ້ຄືເກົ່າ. ຜັດໄກ່ໃສ່ໜໍ່ໄມ້ສົ້ມ. ຂ້າມໄປຝັ່ງໄທ ຄົນກໍວ່າບໍ່ລຶ້ງຕາ. ໂອ້ຍ ກໍໃຫ້ຂ້ອຍໄປຫັ້ນໄປນີ້ແດ່ ເຈົ້າກໍໄດ້ ບໍ່ລຶ້ງຕາ. ອັນບໍ່ແມ່ນຢ້ານ ອັນໄປນຳຜູ້ບ່າວບໍ່ ອັນເວົ້າແບບນັ້ນນະ. ໄປນຳຜູ້ບ່າວ ຜູ້ບ່າວຫຍັງລະ ຂ້ອຍນະ ໄປນຳເອື້ອຍນຳນ້ອງນີ້ລະ ບໍ່ໄດ້ວຸ່ນວາຍກັບຜູ້ບ່າວຫຍັງປານນັ້ນ. ໄປຜູ້ດຽວ ໄປກັບພີ່ກັບນ້ອງສະດວກສະບາຍກວ່າ. ກໍໃຫ້ຂ້ອຍໄປນັ້ນໄປນີ້ແດ່ ມັນຈະນັ່ງແຕ່ເຮັດແຕ່ກັບເຂົ້າ ນ້ຳມັນງຽບໆຢູ່ເນາະ ມັນຈະໃຫ້ແຕ່ໄປໃສ່ເບັດໃສ່ມອງ ຍາມໃດກໍໃຫ້ໄປແບບເປີດຫູເປີດຕາ ແບບຖ່າຍແນວອື່ນໃຫ້ເຫັນແດ່ເນາະ ບໍ່ເຫັນແຕ່ພາບເກົ່າກະ ພີ່ນ້ອງກໍຍັງເບື່ອຫັ້ນເດ ເພາະວ່າເບິ່ງຫຍັງ ເບິ່ງຈາກຍອດວິວເນາະ ນັ່ງໝ່ອງນີ້ກະຍອດວິວບໍ່ຄ່ອຍດີ ອອກຂະຫຍັບໄປທາງອື່ນແດ່ກະຍັງດີຂຶ້ນຫັ້ນເດຊັ້ນນະ. ບໍ່ຕ້ອງເວົ້າອອກມາເປັນຄຳເວົ້າເນາະ ແຄ່ເບິ່ງຍອດວິວກໍຮູ້ແລ້ວວ່າ ເອີ ເບື່ອອີ່ນາເຮັດກັບເຂົ້າຫັ້ນເດ ບໍ່ໄດ້ຍາກເນາະ ບໍ່ຕ້ອງເວົ້າອອກມາເປັນຄຳເວົ້າ ແຕ່ເຮົາກໍເບິ່ງແຄ່ຍອດວິວກໍຮູ້. ອອກໄປຈາກນີ້ໄປຖ່າຍສະຖານທີ່ໃໝ່ກະ ເຫັນບໍ່ ຍອດວິວກໍຂະຫຍັບຂຶ້ນກວ່າເກົ່າ ເຫັນບໍ່? ແມ່ນວ່າບໍ່ລຶ້ງຕາ ໄປໃສ່ເບັດໃສ່ມອງພຸ້ນ ໃຫ້ເຂົາຫຼິ້ນເຂົາທ່ຽວແດ່ເຖາະ ເຂົາກະຄົນປົກກະຕິຄືກັນກັບຄົນອື່ນຫັ້ນແຫຼະ ບໍ່ແມ່ນວ່າໃຫ້ແຕ່ໄປໃສ່ເບັດໃສ່ມອງ ໃຫ້ແຕ່ແບບຢູ່ນຳແຕ່ທົ່ງໄຮ່ທົ່ງນາຫຼາຍ ເຫັນວ່າກໍໄດ້. ຂ້ອຍກະຢາກໃຊ້ຊີວິດຄືຄົນປົກກະຕິຢູ່ ເຮົາກະ ການໃສ່ເບັດໃສ່ມອງ ການເຮັດຄລິບນີ້ມັນກະອີກສ່ວນໜຶ່ງເນາະພີ່ນ້ອງ ອີກສ່ວນໜຶ່ງຂອງຊີວິດຂ້ອຍກະໃຊ້ຊີວິດຄືຄົນປົກກະຕິຫັ້ນແຫຼະພີ່ນ້ອງເອີຍ. ພຽງແຕ່ບໍ່ໄດ້ໄປດຸຄືເຂົາ ໄປຫັ້ນໄປນີ້ ເຮົາກະເທດສະການເນາະ ເທື່ອໜຶ່ງ ມີເທື່ອໜຶ່ງ ຖ່າຍປ່ຽນບັນຍາກາດໃຫ້ພີ່ນ້ອງເຫັນແດ່ ແລ້ວກະໄປຢ້ຽມພີ່ຢ້ຽມນ້ອງ ກະຊິວ່າເຈົ້າກຳພ້າກຳພອຍພີ່ນ້ອງ ຄືບໍ່ເຫັນພີ່ນ້ອງ ບໍ່ເຫັນຄອບຄົວ ບໍ່ເຫັນຫຍັງເລີຍ ກະຊິວ່າອີກເນາະພີ່ນ້ອງເນາະ. ກະມີຫັ້ນລະ ແຕ່ວ່າຕ່າງຄົນກະຕ່າງມີໜ້າທີ່ ເຂົາກະມີຄອບຄົວກັນເບິດເນາະ ກະເລີຍບໍ່ໄດ້ມາຢູ່ນຳກັນ ກະຄືດົນໆຈັ່ງມາພົບປະກັນ ຫຼືວ່າເຂົາເຈົ້າກະຍາກ ເຮົາກະ ຖ້າເຮົາວ່າງເຮົາກະໄປຫາເຂົາ ປະມານນີ້ຫັ້ນນະພີ່ນ້ອງ. ກະຄືແບບວ່າໃຫ້ເຫັນແດ່ພີ່ນ້ອງນະ ບາງຄົນກະຖາມມາຫຼາຍ ເຈົ້າຄືບໍ່ມີພີ່ມີນ້ອງ ບໍ່ຄືຄົນອື່ນຫັ້ນນະ ຊິວ່າອີກ. ກະມີຫັ້ນແຫຼະ ແຕ່ວ່າເຮົາພັດບໍ່ຄືເຂົາເນາະ ຄອບຄົວເຮົາກະບໍ່ໄດ້ຍາກ ກະຍາກ ບໍ່ຄືເຂົາ ຍາກເບິດ ຜູ້ໃດກະຍາກຫັ້ນຍາກນີ້ ມັນກະບໍ່ໄດ້ມາພົບປະກັນພີ່ນ້ອງເອີຍ. ກະປ່ຽນບັນຍາກາດໃຫ້ເຫັນແດ່ເນາະ ເພາະວ່າຫຼາຍຄົນກະສົງໄສວ່າຂ້ອຍຢູ່ຜູ້ດຽວ ຫົວດຽວກະທຽມລີບ ບໍ່ໂດດໆເດັດໆ ຊິວ່າອີກຫັ້ນນະ. ມາພີ່ນ້ອງກິນເຂົ້ານຳກັນທຸກຜູ້ທຸກຄົນ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.